네, 통륜 주석님, 그리고 라오스 대표단 여러분의 방한을 우리 대한민국 국민들과 함께 진심으로 환영합니다. ຂ້າພະເຈົ້າຂໍສະແດງຍິນດີຕ້ອນຮັບພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າສູ່ ສ ເກົາຫຼີ ຂອງພວກເຮົາ. 이번 방한은 라오스 국가 주석님의 12년 만의 방한이기도 하고, 또 양국 재수교 30주년을 맞아 이루어진 것이라서 그 의미가 참으로 남다르다고 생각됩니다. ການຢ້ຽມຢາມຂອງທ່ານໃນປີນີ້ເປັນການຢ້ຽມຢາມທີ່ມີຄວາມໝາຍອັນເລິກເຊິ່ງ ເພາະວ່າໃນນາມປະທານປະເທດຫັ້ນໄດ້ມາເກົາຫຼີຫັ້ນເປັນ 12 ປີແລ້ວ ແລະ ອີກຢ່າງຫັ້ນທັງສອງປະເທດຂອງພວກເຮົາໄດ້ສ້າງສາຍພົວພັນທາງການທູດໄດ້ຄົບຮອບ 30 ປີ. 한국과 라오스는 1995년에 재수교를 한 이후에 불과 한 세대 만에 교역과 투자, 인적 교류 등 다양한 분야에서 괄목할 만한 발전을 이뤄왔습니다. ສ ເກົາຫຼີກັບ ສປປ ລາວເຮົາ 995 ແລ້ວ ກໍໄດ້ຮັບເພິ່ນຂະຫຍາຍຕົວສາຍພົວພັນທາງການທູດເດ ທາງການຄ້າ, ການລົງທຶນ, ແລກປ່ຽນດ້ານມະນຸດ ແລະ ຂະແໜງການຕ່າງໆ ໄດ້ມີການພັດທະນາຢ່າງຫຼາຍ. 양국 간의 교역은 수교 당시 교역액 대비 약 20배로 늘어났고, 라오스를 방문하는 우리 국민들도 계속 많아져서 작년에는 양국의 상호 방문 규모가 역대 최대치를 기록했다고 합니다. ການຄ້າລະຫວ່າງສອງປະເທດຂອງພວກເຮົາ ນັບຕັ້ງໃນປຽບທຽບກັບການເລີ່ມຕົ້ນໃໝ່ເນາະ ແບບວ່າໄດ້ເພີ່ມຂຶ້ນເປັນ 20 ເທົ່າ ແລ້ວການພົນລະເມືອງຕ່າງໆທີ່ວ່າໄດ້ໄປຢ້ຽມຢາມ ສປປ ລາວ ກໍໄດ້ມີນັບມື້ນັບເພີ່ມຂຶ້ນ ເຊິ່ງວ່າປີກາຍນີ້ໄດ້ພົນລະເມືອງເກົາຫຼີທີ່ໄປລາວຫັ້ນຫຼາຍກ່ອນໝູ່ໃນປະຫວັດສາດ. 한국은 라오스 국 입장에서 보면 3대 개발 협력 파트너이고 5위의 투자 국가이며 또 라오스는 한 아세안, 한 메콩 협력의 매우 중요한 파트너 국가입니다. ໃນນາມ ສ ເກົາຫຼີເນາະ ໃນເບື້ອງ ສ ເກົາຫຼີຫັ້ນ ທາງ ສປປ ລາວ ເປັນຄູ່ຮ່ວມອັນດັບທີສາມ ທີ່ວ່າຄູ່ຮ່ວມເພື່ອເປັນພັດທະນາ ແລ້ວ ສ ເກົາຫຼີຂອງພວກເຮົາແມ່ນປະເທດທີ່ໃນອັນດັບທີຫ້າ ທີ່ວ່າລົງທຶນໄປ ສປປ ລາວເນາະ ແລ້ວອີກຢ່າງທາງ ສປປ ລາວ ເປັນຄູ່ຮ່ວມທີ່ສຳຄັນໃນເວທີອາຊຽນເກົາຫຼີ ແລະ ແມ່ນ້ຳຂອງເກົາຫຼີດ້ວຍ. 조금 전에 소인수 회담에서 저와 통룬 주석님은 올해 양국 재수교 30주년을 맞이해서 우리 양국의 관계를 포괄적 동반자 관계로 격상하기로 하였습니다. ໃນກອງປະຊຸມການພົບປະກີ້ນີ້ ຂ້າພະເຈົ້າພ້ອມດ້ວຍພະນະທ່ານ ທອງລຸນ ໄດ້ຕົກລົງກັນຢ່າງເປັນເອກະພາບກັນວ່າ ຍົກລະດັບສາຍພົວພັນການທູດຂອງພວກເຮົາ ເປັນສາຍພົວພັນຄູ່ຮ່ວມຮອບດ້ານ ໃນນາມອັນທັງ ສປປ ລາວ ກັບ ສ ເກົາຫຼີ ໄດ້ຄົບຮອບ 30 ປີ. 풍부한 천연 자원을 보유하고 있는 라오스는 핵심 광물 공급망 구축을 위한 중요한 파트너 국가이기도 합니다. ສປປ ລາວ ເຕັມໄປດ້ວຍຊັບພະຍາກອນທຳມະຊາດຫຼາຍ ເຊິ່ງວ່າເປັນຄູ່ຮ່ວມສຳຄັນທີ່ຈະໄດ້ສ້າງຕ່ອງໂສ້ການສະໜອງແຮ່ທາດສຳຄັນ. 라오스가 통룬 주석님의 리더십 하에 내륙 국가라는 지리적 한계를 새로운 기회로 바꾸어서 역내 교통 물류의 요충지로 발전해 나간다는 국가 목표를 성공적으로 추진할 것으로 확신합니다. 이 과정에서 우리 한국이 든든한 파트너로서 함께하겠습니다. ຂ້າພະເຈົ້າເຊື່ອນຳວ່າ ໂດຍພາຍໃຕ້ການນຳພາຂອງທ່ານປະທານປະເທດ ທອງລຸນ ເນາະ ວ່າທາງ ສປປ ລາວ ຫັ້ນ ສາມາດຫັນປ່ຽນຂໍ້ຈຳກັດໃນທາງພູມສາດທີ່ວ່າເປັນປະເທດທີ່ບໍ່ມີທາງອອກສູ່ທະເລ, ແຕ່ວ່າຫັນມາເປັນໂອກາດທີ່ວ່າຈະເປັນສູນກາງເຊື່ອມຈອດເຊື່ອມໂຍງທັງໂທລະຄົມມະນາຄົມ ແລະ ການຂົນສົ່ງໃນພາກພື້ນ. ຂ້າພະເຈົ້າກໍຈະໄດ້ສະໜັບສະໜູນກັບວິໄສທັດຂອງທ່ານ. 양국 간의 호혜적이고 미래지향적인 협력 관계를 더욱 확대 발전시켜서 양국 국민이 체감할 수 있는 실질적인 성과를 함께 만들어 나갈 수 있기를 기대합니다. ຂ້າພະເຈົ້າມຸ່ງຫວັງວ່າທັງສອງປະເທດຂອງພວກເຮົາຈະໄດ້ເພີ່ມທະວີຂະຫຍາຍຕົວສາຍພົວພັນການຮ່ວມມື ຢ່າງວ່າທັງສອງຝ່າຍຕ່າງໄດ້ຮັບຜົນປະໂຫຍດ ແລ້ວຫັນໜ້າໄປອະນາຄົດ ເພື່ອຈະໄດ້ຜົນສຳເລັດອັນທີ່ສາມາດຫັນໃຊ້ໄດ້ ຈົນກວ່າໃຫ້ທັງປະຊາຊົນສອງປະເທດຫັນສາມາດຮູ້ສຶກໄດ້ ໃຊ້ໄດ້ເປັນປະໂຫຍດ. 다시 한번 방한을 환영합니다. ອີກເທື່ອໜຶ່ງ ຂ້າພະເຈົ້າຂໍສະແດງຄວາມຍິນດີຕ້ອນຮັບທ່ານ. ຂອບໃຈ. ຂອບໃຈ. 감사합니다. ຂອບໃຈຫຼາຍໆ ທ່ານປະທານາທິບໍດີ ອີ ເຈມຽງ ທີ່ໄດ້ກ່າວຕ້ອນຮັບຢ່າງອົບອຸ່ນຕໍ່ການຢ້ຽມຢາມຂອງຂ້າພະເຈົ້າ ແລະ ຄະນະໃນເທື່ອນີ້. 네, 이재명 대통령님의 따뜻한 그 환영 인사에 감사드립니다. ນັບແຕ່ເວລາລົງເຖິງດິນແດນຂອງເກົາຫຼີໃນການຢ້ຽມຢາມເທື່ອນີ້ ໄດ້ຮັບການຕ້ອນຮັບອັນອົບອຸ່ນ ແລະ ສົມກຽດ. ຂ້າພະເຈົ້າພ້ອມພັນລະຍາ ແລະ ຄະນະຜູ້ແທນ ເດີນທາງມາເທື່ອນີ້ ຮູ້ສຶກມີຄວາມສະບາຍໃຈ ແລະ ກະຊື່ນຊົມເມືອງເຊອູນທີ່ສວຍງາມ. 네, 그리고 도착한 날부터 지금까지 따뜻한 환영을 해주시는 대한민국 정부와 국민 그리고 대통령님께 사의를 표명합니다. 대통령님의 따뜻한 환영을 통해서 저희가 이번에 편하게 방문할 수 있게 되었습니다. ທ່ານປະທານາທິບໍດີ, ຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງສຸດໃຈມາຍັງພະນະທ່ານທີ່ໄດ້ຮັບເລືອກຕັ້ງເປັນປະທານາທິບໍດີແຫ່ງ ສ ເກົາຫຼີ ໃນເດືອນມິຖຸນາ 2025 ນີ້ ແລະ ເຊື່ອວ່າພາຍໃຕ້ການນຳພາຂອງພະນະທ່ານ ສ ເກົາຫຼີຈະສືບຕໍ່ມີຄວາມເຂັ້ມແຂງ ແລະ ຈະເລີນຮຸ່ງເຮືອງຕໍ່ໄປຢ່າງບໍ່ຢຸດຢັ້ງ. 먼저 지난 6월에 대한민국 대통령으로 취임하게 된 것을 진심으로 축하합니다. 대통령님의 탁월한 지도력을 통해 대한민국이 지속적으로 발전하고 선진화되기를 기대합니다. ສະແດງຄວາມຊົມເຊີຍຢ່າງສຸດໃຈຕໍ່ການມີຜົນສຳເລັດອັນຈົບງາມໃນການດຳເນີນກອງປະຊຸມເອເປັກທີ່ຜ່ານມານີ້ ຂອງທີ່ທ່ານປະທານໄດ້ເປັນປະທານກອງປະຊຸມດັ່ງກ່າວ ແລະ ສ ເກົາຫຼີເປັນເຈົ້າພາບ. 그리고 대한민국이 의장국으로 해서 대통령님이 주재하는 그 에이펙 정상회의에 성공적으로 이루어진 것도 축하드립니다. ການຢ້ຽມຢາມຂອງຂ້າພະເຈົ້າໃນຖານະປະທານປະເທດນັ້ນ ກໍຄືທ່ານປະທານາທິບໍດີໄດ້ກ່າວມານັ້ນ ແມ່ນໄດ້ເປັນເທື່ອທຳອິດໃນຮອບ 12 ປີທີ່ປະທານປະເທດໄດ້ມາຢ້ຽມຢາມເກົາຫຼີ. ແຕ່ສ່ວນຕົວຂອງຂ້າພະເຈົ້າໄດ້ມາເກົາຫຼີຫຼາຍເທື່ອ ຢູ່ໃນທຸກຕຳແໜ່ງທີ່ຂ້າພະເຈົ້າໄດ້ຮັບ ເປັນຈຳນວນເກືອບວ່ານັບບໍ່ຖ້ວນ ທັງມາຢ້ຽມຢາມ ທັງມາປະຊຸມ. ອັນນີ້ກໍເປັນໂຊກດີຂອງຂ້າພະເຈົ້າ. 특히 이번 공식 방문은 양국이 수교 30주년을 기념하기 위해 12년 만에 라오스 주석으로 취임한 저는 처음으로 이루어진 방문이지만 사실 저는 그동안도 총리나 외교장관직을 재직하고 있었을 때도 여러 번 한국을 방문했었습니다. ເຫັນດີກັບພະນະທ່ານວ່າ ປີນີ້ພວກເຮົາສະເຫຼີມສະຫຼອງ 30 ປີຂອງການສ້າງຕັ້ງສາຍພົວພັນການທູດ. 네, 금년 양국 수교 30주년을 기념하는 해이기 때문입니다. ເປັນ 30 ປີທີ່ມີຜົນສຳເລັດອັນຈົບງາມໃນການພົວພັນຮ່ວມມືຮອບດ້ານຂອງລາວເກົາຫຼີ, ເກົາຫຼີລາວ. 네, 그간 30년 동안 양국이 다양한 분야에서 전반적으로 협력할 수 있다는 그 성공적인 성과를 다시 한번 확인할 수 있는 기회입니다. ສຳຄັນອັນໜຶ່ງ ສອງປະທານປະເທດ, ປະທານາທິບໍດີຂອງສອງປະເທດຂອງພວກເຮົາ ໄດ້ຕົກລົງນຳກັນເມື່ອກີ້ນີ້ວ່າ ພວກເຮົາຈະຍົກລະດັບຄູ່ຮ່ວມ ມືຮອບດ້ານ ຂຶ້ນ ຄູ່ຮ່ວມມືລາວເກົາຫຼີ ເກົາຫຼີລາວ ເປັນຄູ່ຮ່ວມມືຮອບດ້ານ ເອີ້ນວ່າ Comprehensive Partnership. 네, 그리고 조금 전에 대통령님과 이야기를 나눈 바와 같이, 이번 기회를 통해서 양국 관계를 포괄적 동반자 관계로 격상할 수 있을 것으로 기대를 합니다. ຫວັງວ່າ ສ ເກົາຫຼີຈະສືບຕໍ່ຮ່ວມມືກັບລາວ ຊ່ວຍເຫຼືອ ແລະ ສະໜັບສະໜູນການພັດທະນາຂອງລາວ ທີ່ຍັງເປັນປະເທດ LDC ເປັນປະເທດດ້ອຍພັດທະນາຢູ່ນັ້ນ ໃຫ້ກ້າວໄປໜ້າ. 네, 라오스는 현재 최빈국이라고 하는 LDC 지위에서 벗어나지 못하고 있는 상황입니다. 앞으로 많은 관심과 지원을 계속해 주신 것을 부탁드립니다. ຂອບໃຈທ່ານປະທານາທິບໍດີ. 대통령님께 감사드립니다. 고맙습니다. ໂດຍ ຂອບໃຈ. 지금부터 대한민국과 라오 인민민주공화국 ສົນທິສັນຍາ ແລະ ບົດບັນທຶກຄວາມເຂົ້າໃຈ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ. 먼저 조현 대한민국 외교부 장관과 사이사나 쿠푸톤 라오 인민민주공화국 검찰총장이 대한민국과 라오 인민민주공화국 간의 형사사법공조 조약에 서명하겠습니다. ກ່ອນອື່ນໝົດ, ທ່ານ ໄຊສະນະ ໂຄດພຸດທອນ ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ໂຈ ຮຍອນ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດເກົາຫຼີ ຈະໃຫ້ກຽດລົງນາມໃນສົນທິສັນຍາວ່າດ້ວຍການຮ່ວມມືທາງດ້ານກົດໝາຍອາຍາ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ. 다음으로 동일한 서명권자가 대한민국과 라오 인민민주공화국 간의 범죄인 인도 조약에 서명하겠습니다. ລຳດັບຕໍ່ໄປ, ສອງທ່ານຜູ້ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ. 서명한 조약을 교환하겠습니다. 임영훈 대한민국 고용노동부 장관과 코사이 사이나선 라오 인민민주공화국 ການສັງຄົມແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ກິມ ຢອງຮຸນ ລັດຖະມົນຕີກະຊວງການຈ້າງງານ ແລະ ແຮງງານແຫ່ງສາທາລະນະລັດເກົາຫຼີ ເພື່ອໃຫ້ກຽດລົງນາມໃນບົດບັນທຶກຄວາມເຂົ້າໃຈວ່າດ້ວຍການຈັດສົ່ງ ແລະ ການຮັບເອົາຜູ້ອອກແຮງງານ ພາຍໃຕ້ລະບົບການອະນຸຍາດຈ້າງງານ ລະຫວ່າງກະຊວງແຮງງານ ແລະ ສະຫວັດດີການສັງຄົມແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງການຈ້າງງານ ແລະ ແຮງງານແຫ່ງສາທາລະນະລັດເກົາຫຼີ. 이제 양측이 서명한 양해각서를 교환하겠습니다. ຕໍ່ໄປຂໍຮຽນເຊີນແລກປ່ຽນບົດບັນທຶກ. 마치겠습니다. 감사합니다. ພິທີລົງນາມໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ. 양측 기자가 서명하는 동안 잠시 기다려주시기 바랍니다.